ອັນນີ້ກໍຄືເປັນລົດທີ່ເພິ່ນແຖມເນາະພີ່ນ້ອງ ແຖມລົດໜຶ່ງ ໂປຣໂມຊັນເພິ່ນວ່າເນາະ ມີແຖມລົດໜຶ່ງ ອອກມາຖົມຫົນທາງວ່າຊະ ສັນຈອນໄປມາຄືນ້ຳມັນຄ້າງ ມັນເປັນຫຼຸມເນາະພີ່ນ້ອງ ກໍຕອນເປັນຂຸມເປັນຫຼືບໄດ້ຢູ່ນີ້ເນາະ ປະມານນີ້ພີ່ນ້ອງເອີຍ ກະພີ່ນ້ອງທາງຊາວບ້ານເພິ່ນເນາະ ກະຊິທ່ຽວສັນຈອນໄປມາ ເຂົ້າໄປໄຮ່ໄປນາຢູ່ໃນນີ້ ເພິ່ນກະຊິສັນຈອນໄປສະດວກເນາະພີ່ນ້ອງ. ຄົບຖ້ວນເປັນທີ່ຮຽບຮ້ອຍບໍ່ ບາດນີ້ດິນເນາະ? ໂດຍ ມີແຕ່ລໍປັບຫົນທາງແລ້ວກ່ອນເນາະ. ໂດຍ ບາດນີ້ກໍຊິມາປັບຫົນທາງ ບໍ່ແມ່ນ ມາປັບເນື້ອທີ່ດິນເພິ່ນຕໍ່ພີ່ນ້ອງເນາະ. ໂດຍ ໂອ້ ສູງພໍສົມຄວນພີ່ນ້ອງເອີຍ ຜູ້ ດິນງ່ວນບັກໃຫຍ່ເລີຍພີ່ນ້ອງເນາະ. ໂອ້ ເອົາເນາະພີ່ນ້ອງ ຕໍ່ EP ຕໍ່ມາວ່າຊັ້ນຊະພີ່ນ້ອງເນາະ ກໍຄືງົບປະມານເນາະພີ່ນ້ອງ ທຳອິດວ່າທາງເພິ່ນຖົມໄດ້ເຄິ່ງໜຶ່ງເນາະ ແລ້ວບັດນີ້ມີທາງແມ່ໃຈດີເພິ່ນເນາະພີ່ນ້ອງ ກໍສົມທົບເຂົ້າມາອີກເປັນ 10 ລົດ ລວມກັນແລ້ວກໍເປັນ 20 ລົດເນາະພີ່ນ້ອງເນາະ. ສະບາຍດີເດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເນາະພີ່ນ້ອງ ບໍ່ວ່າຊິຢູ່ໃກ້ຢູ່ໄກ ມື້ນີ້ກໍມາພົບກັບບ່າວນ້ອຍຊຽງລາຍຄືເກົ່າຄືເດີມພີ່ນ້ອງເນາະ. ນີ້ແຫຼະພີ່ນ້ອງເອີຍ ກໍຄືມີໂປຣໂມຊັນເຂົ້າມາຫັ້ນແຫຼະເນາະພີ່ນ້ອງ ກໍຄືກອກສອງວ່າຊັ້ນຊະເນາະ. ມີຜູ້ໃຫຍ່ໃຈດີທາງບ່າວພອນອີກທ່ານໜຶ່ງເນາະພີ່ນ້ອງ ເພິ່ນກໍສົມທົບເລື່ອງດິນເຂົ້າມາ ເພາະວ່າມັນໄດ້ແຕ່ເຄິ່ງດຽວເນາະພີ່ນ້ອງເນາະ. ມັນໄດ້ເຄິ່ງດຽວວ່າຊັ້ນຊະ ກໍເລີຍແບບວ່າຢາກຖົມໃຫ້ມັນເບິດເລີຍ ກໍເລີຍ ເພາະວ່າຊ່ວງນີ້ກໍເປັນລະດູຝົນແລ້ວ ອີກຢ່າງເພິ່ນກໍຊິກັບບ້ານກັບຊ່ອງ ກໍເລີຍແບບວ່າມີຜູ້ໃຫຍ່ໃຈດີທ່ານໜຶ່ງເນາະພີ່ນ້ອງ ເພິ່ນກໍສົມທົບເຂົ້າມາທາງບ່າວພອນອີກ ກະອີກ 10 ລົດ ເປັນເງິນຈຳນວນຢູ່ 4 ລ້ານເນາະພີ່ນ້ອງ 4 ລ້ານກີບ ກໍລວມທັງໝົດທັງທີໜຶ່ງ ແລ້ວກໍທີສອງ ກໍເປັນຢູ່ 8 ລ້ານເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງເອີຍ ກໍທາງອ້າຍແກ້ວເພິ່ນກໍໄດ້ໂປຣໂມຊັນອີກພີ່ນ້ອງເອີຍເນາະ ກອກທີສອງວ່າຊັ້ນ. ເອົາ ຢ່າໄດ້ຍິນດີນຳເພິ່ນຫຼາຍໆເນາະພີ່ນ້ອງ ໄດ້ທີ່ດິນກວ້າງເນາະ ໄດ້ທີ່ດິນມາເພີ່ມອີກວ່າຊັ້ນຊະ. ນີ້ແຫຼະ ທາງຜູ້ຈັດການເພິ່ນກໍກຳລັງເລັ່ງລີບຢູ່ພີ່ນ້ອງເອີຍເນາະ ແຕ່ວ່າຊ່ວງນີ້ກໍເປັນຊ່ວງລະດູຝົນ ກໍຢາກເລັ່ງລີບ ເພາະວ່າມືດຝົນມືດຟ້າມາເນາະພີ່ນ້ອງ ການສັນຈອນ ປັບເນື້ອທີ່ດິນມັນກໍຢາກຍາກອີກໜ້ອຍໜຶ່ງວ່າຊັ້ນຊະເນາະພີ່ນ້ອງເນາະ. ເດ້ ລາວກຳລັງປັບເນື້ອທີ່ດິນຢູ່ພີ່ນ້ອງເອີຍເນາະ. ເນາະພີ່ນ້ອງ ກໍຊິມາເພີ່ມເຕີມທາງບ່າວພອນອີກເນາະ. ສະບາຍດີເດີ ທາງບ່າວພອນເດີເນາະ. ກໍຄືດິນທີ່ໂປຣໂມຊັນທີສອງນີ້ເປັນດິນທາງໃຜເນາະ? ເປັນດິນທາງອັນແມ່ຕູ້ຢູ່ທາງ USA. ໂອ້ ທີແລກວ່າຊິພໍແລ້ວ 10 ລົດ ເບິດງົບກ່ອນ. ໂອ້ ເບິດງົບກ່ອນເນາະ. ແລ້ວທີນີ້ທາງແມ່ຕູ້ເພິ່ນກໍເລີຍແບບວ່າ ເອົ້າ ກະເທີນ ແລ້ວເພິ່ນຢາກສົມທົບຊ່ອຍອ້າຍແກ້ວ ເພິ່ນກໍເລີຍເພີ່ມອີກ 10 ລົດ. ໂອ້ ເພາະວ່າຊິເອົາ ບາດໜ້າກໍມັນຮອດຍາມຝົນແລ້ວເນາະ ບ່າວພອນເນາະ. ແມ່ນໆ ມັນຍາກໆໄດ໋ບາດນີ້ເນາະ ກໍເລີຍກະເທີນໄປ ຈັດໄປເລີຍວ່າຊັ້ນເນາະ. ໂອ້ ຂອບຄຸນ ຂອບຄຸນທາງແມ່ຕູ້ ທາງ USA ເນາະພີ່ນ້ອງເນາະ ເພິ່ນສົມທົບເຂົ້າມານີ້ແຫຼະພີ່ນ້ອງເອີຍ. ອໍ ໂຕລາວກໍພໍດີເຕັມແມັກເລີຍວ່າຊັ້ນຊະ ຄືຊິພໍດີແຫຼະເນາະ ບ່າວພອນເນາະ ຫຼືວ່າຈະ ພໍດີເລີຍ ເພາະວ່າດິນລາວກໍນີ້ເດ້ ຮອດແຕ່ຂັ້ນນີ້ແຫຼະພີ່ນ້ອງເອີຍ. ໂອ້ ສູງ ສູງ ສູງ. ແກ້ວລາວກໍບໍ່ນັ່ງເລີຍພີ່ນ້ອງເນາະ ລາວເຫັນດິນລາວດີໃຈ ນັ່ງບໍ່ຕິດລາວວ່າ ໄດ້ຢືນຫ້ວນໄປຫ້ວນມານີ້ແຫຼະ ເກັບໄມ້ເກັບຕອກລາວກໍໄດ້ພີ່ນ້ອງເອີຍ. ສົມຄົນຢາກໄດ້ຢູ່ພີ່ນ້ອງເນາະ ສົມທີ່ວ່າເພິ່ນໄດ້. ໂອ້ ໂອ້ ຄວັດແລ້ວ ຄວັດແລ້ວ ໂອ້ ເຮັດ ໂອ້ ປ່ຽນໂຊເຟີໃໝ່ເນາະພີ່ນ້ອງເນາະ. ເມື່ອກີ້ນີ້ໂຊເຟີຄົນລະຄົນ ສົງໄສເພິ່ນເມື່ອຍລະປ່ຽນກັນ ພັກກິນເຂົ້າກິນນ້ຳລາວກໍໄດ້ເນາະ ປ່ຽນກັນວ່າຊັ້ນຊະ. ຈັກໄດ້ຈັກລົດແຫຼະເນາະພີ່ນ້ອງເອີຍ. ເນາະພີ່ນ້ອງ ລົດຕໍ່ມາບາດນີ້ ຈັກລົດທີເທົ່າໃດພີ່ນ້ອງເອີຍເນາະ ລືມນັບເບິ່ງ. ໂອ້ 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 ຊົນຕົ້ນຄູນ ຊົນຕົ້ນຄູນ. ໂອ້ ຢ່າມັນ ຢ່າມັນ ໄດ້ຢູ່ ໄດ້ຢູ່. ກ່ອນແນວໃດເຮົາກໍຊິໄດ້ເລາະລິກິ່ງມັນຢູ່ເນາະ ຖ້າຫັກເລີຍກໍຫ້ອຍຍາກໆເຕີບເລີຍ. ໂອ້ ຖົມຕົ້ນຄູນນ້ອຍເລີຍບໍ່ນະ? ໂອ້ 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 ເນາະພີ່ນ້ອງ ກໍຄື ອັນນີ້ກໍຄືເປັນລົດທີ່ເພິ່ນແຖມເນາະພີ່ນ້ອງ ແຖມລົດໜຶ່ງ ໂປຣໂມຊັນເພິ່ນວ່າເນາະ ມີແຖມລົດໜຶ່ງ ອອກມາຖົມຫົນທາງວ່າຊະ ສັນຈອນໄປມາຄືນ້ຳມັນຄ້າງ ມັນເປັນຫຼຸມເນາະພີ່ນ້ອງ ກໍຊິໃຫ້ທາງເພິ່ນນີ້ປັບໜ້າດິນຕໍ່ອີກ ໃຫ້ທາງອັນເຈົ້າຂອງລົດເພິ່ນນັ້ນແຫຼະເນາະ ຕອນນີ້ເພິ່ນກຳລັງອັນປັບຫົນທາງຢູ່ພີ່ນ້ອງເອີຍເນາະ ຕອນເປັນຂຸມເປັນຫຼືບເດ້ຢູ່ນີ້ເນາະ ປະມານນີ້ພີ່ນ້ອງເອີຍ ກະພີ່ນ້ອງທາງຊາວບ້ານເພິ່ນເນາະ ກະຊິທ່ຽວສັນຈອນໄປມາ ເຂົ້າໄປໄຮ່ໄປນາຢູ່ໃນນີ້ ເພິ່ນກະຊິສັນຈອນໄປສະດວກເນາະພີ່ນ້ອງ ເພາະວ່າດິນຢູ່ນີ້ມັນເປັນຂຸມແຮງວ່າຊັ້ນຊະເນາະ ມັນເປັນຫຼຸມເປັນລິມຫັ້ນແຫຼະພີ່ນ້ອງເນາະ ກໍເລີຍວ່າເພິ່ນຈັດໂປຣໂມຊັນໃຫ້ລົດໜຶ່ງວ່າຊັ້ນຊະເນາະ ລົດໜຶ່ງມາຖົມຫົນທາງ ກຳລັງປັບພີ່ນ້ອງເນາະ. ກວດຫຼັງພີ່ນ້ອງເນາະ ເອົາຫຼັງກວດໄປ. ເອົາ ມາເຖິງອ້າຍແກ້ວເພິ່ນ ສະບາຍດີອ້າຍແກ້ວເດີ ເປັນຈັ່ງໃດບາດນີ້? ດີໃຈນຳ ດີໃຈນຳເນາະ ໂດຍ ຄົບຖ້ວນເປັນທີ່ຮຽບຮ້ອຍບໍ່ບາດນີ້ດິນເນາະ? ໂດຍ ມີແຕ່ລໍປັບຫົນທາງແລ້ວກ່ອນເນາະ ໂດຍ ບາດນີ້ກໍຊິມາປັບຫົນທາງ ບໍ່ແມ່ນ ມາປັບເນື້ອທີ່ດິນເພິ່ນຕໍ່ພີ່ນ້ອງເນາະ ໂດຍ ໂອ້ ສູງພໍສົມຄວນພີ່ນ້ອງ ຜູ້ ດິນງ່ວນບັກໃຫຍ່ເລີຍພີ່ນ້ອງເນາະ ຜູ້ ສູງເຈເດຍເລີຍວ່າຊັ້ນຊະ ໂອ້ ໂຕ ພີ່ນ້ອງເນາະ ທາງນັ້ນກຳລັງປັບຫົນທາງກ່ອນ ແລ້ວກະຊິມາປັບຢູ່ນີ້ກ່ອນເນາະ ເມື່ອກີ້ນີ້ເປັນສອງຕົ້ນເນາະ ໂດຍ ກໍເລີຍວ່າຕັດເອົາກິ່ງອອກມາ ເອົາ ຕົ້ນດຽວກໍງາມໄປໜ້ອຍໜຶ່ງ ດຽວມັນກໍຊິປົ່ງງອກປົ່ງງາມອອກມາອີກເທື່ອໜຶ່ງເນາະ ໂດຍ ເພາະວ່າປະໃຫ້ມັນເປັນ ບາດມັນໃຫຍ່ມາກໍເປັນດອກ ໂອ້ ງາມເລີຍເນາະ ເອົາໄວ້ຜູກທໍ່ຕໍ່ແຂນ ຫຼືວ່າໄວ້ຂຶ້ນເຮືອນກໍໄດ້ ເພາະວ່າດອກຄູນມັນເປັນສິລິມົງຄຸນເນາະ ໂດຍ ສົມມຸດວ່າຢາກ ຖ້າມັນປົ່ງງອກຂຶ້ນມາກໍຢາກປູກເສີມອີກກໍໄດ້ ປະມານນີ້ເນາະ ໂດຍ ນີ້ເດ້ ວ່າຮອດຍາມປົ່ງກໍງາມເດ້ດອກຄູນເນາະອ້າຍ ໂດຍ ນີ້ແຫຼະພີ່ນ້ອງເນາະ ກໍຈົບພາລະກິດ ບາດນີ້ກໍມີແຕ່ຊິປັບໜ້າດິນນີ້ແລ້ວຮຽບຮ້ອຍ ແລ້ວກໍຊິເລີ່ມກໍ່ຕັ້ງກະຕຸບຕໍ່ບາດນີ້ເນາະ ໂດຍ ແຕ່ມື້ນີ້ອາດຊິບໍ່ແລ້ວແລ້ວ ບໍ່ມີແນວເຮັດ ວ່າຊິໄດ້ຕັ້ງເສົາແຕ່ເຊົ້ານີ້ແຫຼະ. ບໍ່ເປັນຫຍັງ ບໍ່ເປັນຫຍັງ ເພາະວ່າເຮົາກໍນີ້ແຫຼະ ເຮົາກໍປະສານງານເລື່ອງທີ່ດິນນີ້ແຫຼະ ກໍບໍ່ຕິ ບໍ່ເປັນຫຍັງ ບໍ່ເປັນຫຍັງ ແລ້ວບໍ່ແລ້ວກໍພັກນຳອາເບີຍກ່ອນກໍໄດ້ເດີ ພັກນຳອາເບີຍ ພັກຊົ່ວຄາວຊື່ໆ ແລ້ວມື້ໃດກໍເອົາມື້ນັ້ນແຫຼະ ເຮົາຊິບີບຕົວນະເປັນນ້ຳມັນກໍບໍ່ໄດ້ເດ້ເນາະ ເຮົາຊິບີບກັນເປັນນ້ຳມັນກໍບໍ່ໄດ້ເດ້ແບບນີ້ ກໍຄ່ອຍເຮັດຄ່ອຍໄປແຫຼະ ບໍ່ເປັນຫຍັງເນາະ ລໍໄດ້ເນາະອ້າຍເນາະ ໂດຍ ໂອເຄ ໂອເຄຊະ ດຽວລໍ EP ຕໍ່ໄປພີ່ນ້ອງເອີຍເນາະ ໂດຍ ສະບາຍດີເດີ ອ້າຍແກ້ວເດີ ສະບາຍດີ ໂດຍ ມາແລ້ວ ມາແລ້ວ ບາດນີ້ພີ່ນ້ອງເອີຍ ຈຸດສີແດງມາເລີ່ມມາຖອຍແລ້ວບາດນີ້ ເອົ້າ ມາຖອຍແລ້ວ ມາຖອຍແລ້ວພີ່ນ້ອງເອີຍ. ໂອ້ ຕົກລົງລຸ່ມເລີຍວ່າຊັ້ນ ກໍເປັນປົງເນາະທາງນີ້. ໂອ້ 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 ທາງນີ້ເລິກແຮງພີ່ນ້ອງເອີຍ ເລິກແຮງອີ່ຫຼີນີ້ ໂອ້ ຖ້ວມຫົວບໍ່ຈັກ ຖ້ວມຫົວເລີຍເດ້ນະເນາະ ບ່າວພອນ. ມັນສູງ ມັນເລິກເກີນເດ້. ໂອ້ ຍັງມີຕົ້ນຄູນນ້ອຍຢູ່ພີ່ນ້ອງເອີຍ ຕັດບໍ່ເບິດ ເພາະວ່າຄາກອງດິນ ດຽວເພິ່ນກະເທີຍອອກໃຫ້ແຫຼະພີ່ນ້ອງເນາະ. ຕົວນັ້ນແຫຼະຊິເກີດຂຶ້ນໃໝ່ນະ ຕົວນັ້ນແຫຼະ. ເອົາ ພີ່ນ້ອງ ປ່ຽນໂຊເຟີບາດນີ້ ໂຊເຟີ ໂອ້ ໂຊເຟີຮ້ອຍອີ່ຫຼີນີ້ເນາະ ແບບສັດຕວດໆເລີຍພີ່ນ້ອງເອີຍ ບາດນີ້ ແບບໂຊເຟີນີ້ສົງໄສຊິເປັນມືໃນຕຳນານເລີຍນະ ເບິ່ງນີ້ເນາະ ເພາະວ່າເພິ່ນຂັບລົດຖອກດິນແດ່ ແລ້ວກໍຂັບລົດພອດແດ່ເນາະ. ໂອ້ ພີ່ນ້ອງເອີຍ ແບບຊຳນານຂະໜາດ ລາວເຮັດຕວດຕຽດ ຕວດຕຽດໄປເລີຍ. ໂອ້ ພູດ ເກືອບຊິຊົນ ແຕ່ວ່າບໍ່ຊົນ ລາວຮູ້ຈັງຫວະ ພີ່ນ້ອງເອີຍເນາະ. ອໍ ໂອເຄ ໂອເຄ ພີ່ນ້ອງເອີຍ ໂອ້ ລາວກວດນ້ອງມານຳ. ສົງໄສມືລົດພອດເກົ່າແລ້ວນີ້ເນາະ. ພູ້ນ ຄັກແລ້ວ ຄັກແລ້ວ ພີ່ນ້ອງເອີຍເນາະ. ໂອ້ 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 ໂທ້ ກວດມານຳ. ໂອ້ ກວດຖົມຫຼັງມານຳ ລາວເຮັດແບບມີສະເຕັບ ສະເຕັບໃນການດຸດ ລາວວ່າແລ້ວ ເຮັດ ໂອ້ ບຶ້ມ. ໂອ້ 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 ໂຕ ທາງຫຼັງນີ້ກໍຄືຊິເປັນປູກຜັກຫັ້ນແຫຼະເນາະ ພີ່ນ້ອງເນາະ ໃຫ້ທາງອ້າຍເພິ່ນປູກຜັກ. ຫົດນ້ຳກໍຊິເອົານ້ຳຢູ່ໃນນີ້ແຫຼະ ຫ້າມທາງນ້ອງອາເບີຍເພິ່ນເນາະ ພີ່ນ້ອງເນາະ. ນ້ອງອາເບີຍ ໂອ້ ອອກຫົນທາງເລີຍພີ່ນ້ອງເນາະ. ບຶ້ມ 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 ບຶ້ມ. ໂອ້ ຊຳນານພຸ້ນນະ ເພາະວ່າມືລົດປອດເກົ່າເບິ່ງນີ້ເນາະ ພີ່ນ້ອງເນາະ. ໂອ້ ຈ້າ ເຢັນຈາກລົງ. ເຮັດ ປ້າ ດຸດກໍຄືຊິມ່ວນເນາະ. ມັນເຮົາກໍຈະຂັບເບິ່ງຢູ່ພີ່ນ້ອງເນາະ ຄືຊິມ່ວນຄັກ. ສ່ວນຫຼາຍບໍ່ໄດ້ມັກລົດຈົກພີ່ນ້ອງເນາະ ລົດຈົກ. ໂອ້ ປຶ້ມ ໂອ້ ແລ້ວຄັກແລ້ວ ຂັບລົດຈົກຄືຊິມ່ວນວ່າ. ປຶບ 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 ໂອ້ ໂອ້ ຖືກສັງກະສີດຳຄວບ. ອໍ ເຈົ້າ ລາວກວດຫຼັງໄປນຳພີ່ນ້ອງເນາະ ນຽບລາວເຮັດ ນຽນຄັກອີ່ຫຼີນີ້ເນາະ. ເປັນເລື່ອງ ຄັກຫຼາຍ ຄັກຫຼາຍ. ຍັງເຫຼືອທາງຂອບມັນເນາະ ຍັງບໍ່ຈອດກັນ. ໂອ້ ມັນຢາກຫຼຸດນະ. ແລ້ວເຂົາວ່າມັນຢາກຕຳ ເຂົາວ່າ ເອົາ ຕີກັນ ແຈມ. ໂອເຄເນາະພີ່ນ້ອງ ກະດຽວຖ້າເພິ່ນເຮັດແລ້ວ ບ່າວນ້ອຍກໍຊິອັບເດດອີກຄັ້ງໜຶ່ງເນາະພີ່ນ້ອງເນາະ. ກະຕອນນີ້ກະທາງບ່າວນ້ອຍກະຊິເຂົ້າໄປຫາກິນເຂົ້າກິນນ້ຳກ່ອນພີ່ນ້ອງເນາະ. ຕອນນີ້ກະເປັນເວລາຢູ່ ບ່າຍໂມງເນາະພີ່ນ້ອງເນາະ ກະທ່ຽງແລ້ວ. ໂອ້ ກາຍທ່ຽງແລ້ວເດ້ເນາະພີ່ນ້ອງ. ມັນຮອດບ່າຍໂມງແລ້ວເດ້ເນາະ. ຊິເຂົ້າໄປກິນເຂົ້າກິນນ້ຳ ແລ້ວກະຊິອັບຄລິບໃຫ້ພໍ່ແມ່ພີ່ນ້ອງຮັບຟັງນຳກັນວ່າຊັ້ນຊະເນາະ. ຕອນນີ້ກະໃຫ້ທາງໂຊເຟີຮ້ອຍເຮົາປັບໜ້າດິນໃຫ້ແລ້ວສຳເລັດແລ້ວ ບ່າວນ້ອຍກະຊິອັບເດດອີກຄັ້ງໜຶ່ງເນາະ. ໂອເຄຊະພີ່ນ້ອງ ກະຈັ່ງໃດກະຂໍຂອບຄຸນຂອບຄຸນທາງ FC ຜູ້ໃຫຍ່ໃຈດີຫຼາຍໆເດີເນາະ ກະທີ່ເຂົ້າມາຊ່ວຍເຕີມ ຫຼືວ່າເພີ່ມເຕີມ ມີກອກສອງອີກທ່ານໜຶ່ງ ກະຄືແມ່ຕູ້ທາງ USA ທາງຊ່ອງບ່າວພອນເພິ່ນເນາະພີ່ນ້ອງ ເຂົ້າມາອີກກະເປັນຢູ່ 10 ລົດ ພໍດີເປັນ 20 ລົດເນາະພີ່ນ້ອງ ເປັນຈຳນວນເງິນຢູ່ 8 ລ້ານກີບລວມທັງເບິດເນາະພີ່ນ້ອງເນາະ. ເອົາ ຈັ່ງໃດກໍຂໍຂອບຄຸນຂອບຄຸນ ຂໍໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເດີ ທາງແມ່ຕູ້ທາງ USA ເພິ່ນເນາະພີ່ນ້ອງເນາະ. ໂອເຄພີ່ນ້ອງ ໄປແລ້ວ ສະບາຍດີພີ່ນ້ອງ ສະບາຍດີ.